ສະຫວັດດີ ສະບາຍດີ ຈິນເຈົ້າ ມື້ນີ້ມາທ່ຽວຫວຽດ ດຽວຈະໄປກິນບຸບເຟເນາະ ຢູ່ທີ່ວິນກົງພລາຊາ. ດຽວໄປກັນເລີຍເນາະ ວ່າທາງໃນຊິເປັນຈັ່ງໃດ ໄປເບິ່ງເລີຍ. ກ່ອນຈະໄປກິນບຸບເຟ ດຽວຈະຖ່າຍບັນຍາກາດຂອງການເດີນທາງ ຄືຕາມຖະໜົນຫົນທາງເນາະ ທີ່ຈະໄປຮອດຮ້ານອາຫານບຸບເຟທີ່ເຮົາຈະໄປກິນ. ຈະຖ່າຍລອບໆຕົວເມືອງຂອງແທງຮົວໃຫ້ທຸກຄົນໄດ້ເບິ່ງນຳກັນເດີ້. ໄປໆ ໄປກັນຕໍ່ເລີຍ. ຢູ່ພີ້ເຂົາມັກຕົກແຕ່ງອັນໄຟໃສ່ເສົາ ເຮົາເຫັນອັນຕອນໄປຢູ່ອັນໄປວຽງ ຮ້ານແຕ່ລະຮ້ານເລີຍ ຕົກໄຟອັນນີ້ເກືອບທຸກຮ້ານ. Em năm ba rồi. Trông nhìn già dặn rồi là chắc là vào năm thứ 34 ấy. Nếu bạn thì trẻ đấy. Dạ. Thì là nếu như bọn em mà muốn cái sự đúng 200 đúng không? 220 đúng không? Vâng. Anh chỉ lấy 150 thôi, hôm nào em xuống đó anh sẽ lấy cho cái giá đó hợp để xem. Nhưng mà lâu nay em xuống Sài Gòn bao giờ chưa? Em cũng đi rồi nhưng mà Ý là đi vào ngày thường đúng không? Vâng. Cái đó là thực tập đó hả? Dạ. Ok, nhưng mà xuống em, thật sự em, nếu bọn em mà xuống dưới đó thì anh cũng xe nhà, anh cũng chăm cho thôi. Thì, nói chung là về đêm ấy, tầm 7, 8 giờ gì đó xuống đó mới thấy sự đông dã man luôn ấy. ບໍ່ມີເລີຍນະ ແບບວ່າຕະຫຼາດເຍີະນະ ມີແຕ່ໜ້ອຍໜຶ່ງ ເຍາະແຍະ ບໍ່ມີແບບມັນບໍ່ວ່າຫຍັງ. ໂອ້ ຢູ່ທີ່ບໍ່ມີແກ່ກັບອັນສັນຍານມັນກໍແລ້ວ ຄືລາວມີແກ່ເຊີແນມນະ. ອັນນີ້ຊະ Thế anh bảo là của em 69.000, nếu như mà thấp nhất là của trừ cho em còn khoảng 60.000. Em có đi có về em chỉ bớt được 20 là gần một bát phở hay là một bữa sáng rồi, đúng không? Vâng. Nếu như mà em sinh viên là bọn em tiết kiệm tí một là nó phải xài như vậy. Tại sao cái app xanh ở bên này nó hỏi đi thì cái mắc ບໍ່ຮູ້ຄວາມ ແຕ່ວ່າເຄືອຟັງມັນຊິເປັນມ່ວນເລີຍ. ເຂົາເຮັດຫຍັງກັນ? ບໍ່ຮ້ອນເນາະ ມື້ນີ້ນະ ບໍ່ຮ້ອນເນາະ. ບໍ່ຮ້ອນເລີຍ. ມີນະ ມີນະ ມາຊື່ໆນີ້ກໍຫາຍເວີຍ. ຢູ່ຮອດນີ້ເນາະ. ເຂົາອີກແຕ່ແນ່ ກາຍເປັນເຂົ້າຢູທູບ ຂອງອີນັ້ນ ນີ້ມັນທະນາຄານ. Tuổi teen. Nếu như có người yêu là phải vào ấy. Không có người yêu thì phải chịu. ສ່ຳເກົ່າຕະຫຼອດເລີຍ ໄວ້ເຮັດໜຶ່ງ ກັບມາ ກັບມາ. Bên giá hải sản đúng không? ປະມານ 60. Vâng. Để các bạn xem ở đây, nhưng mà chắc chắn là Vincom nó sẽ có được những cái đồ ăn nhẹ ấy. Vâng. Đồ ăn nhẹ nhiều lắm. Đau lắm, thơm ở đây, đấy sẵn. ໄປ ໂອ້ ທາງດ້ານໃນ. ອັນນີ້ຢູ່ທີ່ວິງຄອມ ຈະມີໃຫ້ບໍລິການຕັ່ງນວດ ລາຄາເລີ່ມຕົ້ນຢູ່ທີ່ 20 ດົງ ຖືວ່າສະດວກສະບາຍ. ນີ້ໃນທີ່ສຸດ ຢູ່ຮ້ານຈິໂກ ກະຢູ່ທີ່ 189 ດົງເນາະ ຖືວ່າລາຄາບໍ່ແພງຫຼາຍ. ນີ້ອາຫານທີ່ເຮົາໄດ້ກິນ ຍົວໆ ຈ້າ ມາກັບສາວຫວຽດນ້ອຍ. ຫຼັງຈາກອີ່ມຈາກກິນບຸບເຟແລ້ວ ກະມາຍ່າງເລາະຊົມຕົວເມືອງໜ້ອຍໜຶ່ງ ຖືວ່າບັນຍາກາດ ເພື່ອເບິ່ງຕົວເມືອງຈະເລີນຫຼາຍຢູ່ຫວຽດນາມ ຢູ່ທີ່ແທງຮົວ ຖືວ່າ ໂອ້ ຖະໜົນຫົນທາງຕົບແຕ່ງໄຟແບບງົດງາມອີ່ຫຼີເລີຍ. ອັນນີ້ກໍຈະເປັນສະຖານທີ່ຫ້ອງສວນສາທາເນາະ ເພື່ອໃຫ້ຫຼາຍຄົນມາຫຼິ້ນກິລາ ຫຼືວ່າແລ້ວແຕ່ໃຜຢາກເຮັດກິດຈະກຳອີ່ຫຍັງເນາະ. ຖືວ່າ ໂອ້ ຢູ່ນີ້ເດັກນ້ອຍຮ້ອງຂີ່ຫຍັງວະ ລໍ້ໃສ່ຕີນເກັ່ງຫຼາຍ ແລ້ວກໍມີແຣັບອີກ ເຕັ້ນໂຢໆ ຢູ່ຫັ້ນໜ້ອຍໜຶ່ງເນາະ. ສຳລັບຄລິບນີ້ກໍອາດຈະໄດ້ຈົບພຽງສ່ຳນີ້ ແລ້ວພົບກັນໃໝ່. ສະຫວັດດີ ສະບາຍດີ ຈິນຈາວ ບາຍບາຍ.